ມາ ເຮົາມາເຮັດອັນນ່າ ເອາະສູດເຄື່ອງຊ້ອນກັນເນາະ. ອ້າຍໂບກັບນ້ຳເຜິ້ງເພິ່ນໄປຕະຫຼາດດົງຄຳຊ້າງເບາະ ແລ້ວເພິ່ນຊື້ມາໃຫ້. ເຄື່ອງກະມີຜັກອີເລີດ ຜັກບົ່ວໃບເນາະ ແລ້ວກະມີສີໄຄ ມີຜັກບົ່ວ ມີໝາກເຜັດ ເຮົາມາຕຳໃສ່ກັນເຮັດເອາະສູດ. ເຮົາຄ້າງໝໍ້ແລ້ວເຮົາກະມາເອົາເຄື່ອງຊ້ອນນີ້ໃສ່ ເຄື່ອງຊ້ອນໃສ່ແລ້ວເຮົາກະມາຕຳພວກຜັກບົ່ວກັບຫົວສີໄຄໃຫ້ມັນແຫຼກໆເນາະ. ຕຳແຫຼກໆ ແລ້ວເຮົາກະ ເຄື່ອງມັນສຸກແລ້ວເຮົາກະເອົາມາໃສ່. ໝາກເຜັດເຮົາກະປ່ອຍນຳ ຜູ້ໃດມັກເຜັດ ບໍ່ມັກເຜັດກະປ່ອຍເອົາເນາະ. ສ່ວນແມ່ແກ້ວລະບໍ່ມັກເຜັດ. ຄຶດຮອດເດ້ ຕອນຍັງນ້ອຍແຕ່ກີ້ເນາະ ໄປຊ້ອນ ຊ້ອນມາແລ້ວກະມາເອາະກິນ ຄືວ່າແຊບແທ້ແຊບວ່າ. ຜູ້ໃດເຄີຍໄປຊ້ອນແດ່ ເມັ້ນມາແດ່ເດີ ຕອນຍັງນ້ອຍ. ພໍ່ແມ່ບໍ່ຢາກໃຫ້ໄປເນາະ ຫາກລັກໄປ ໂດຍ ລັກໄປ ໄປຊ້ອນມາແລ້ວກະເອາະກິນ. ເພິ່ນບໍ່ກິນນຳກະກິນໂຕເອງນີ້ແຫຼະ ຍັງນ້ອຍຕາຢາກຫົວ. ບາດແລ້ວເຮົາກະນຽງເຂົ້າເບືອໃສ່ນຳເນາະ ພໍໃຫ້ມັນຂຸ້ນອົວຕົວໜ້ອຍໜຶ່ງ. ສອງສາວນີ້ເພິ່ນຊິພາກັນອອກໄປທ່ຽວກັບບ່າວໜຶ່ງທອງບາເນາະ ກະເລີຍພາກັນໃສ່ສີຕາມາເບິ່ງເອື້ອຍຄົວກິນ. ມີແຕ່ເລາະກັບເລາະແລະມາ ແກ້ວມະນີກະພາເລາະ ແມ່ແກ້ວກະເຝົ້າແມ່ເຖົ້າເນາະ. ຄັນແມ່ແກ້ວອອກໄປ ດວງແກ້ວກັບຜົວເພິ່ນກະເຝົ້າຖ້າ ຄັນນ້ຳເຜິ້ງນຳອ້າຍໂບໄປການເນາະ. ມາເບິ່ງກັນເລີຍ ແຊບໆນີ້ນະ. ພວກອັນນ້າເຂີຍກັບນ້າດວງ ດົນແລ້ວເດ້ເນາະ ເຂົາເຈົ້າອອກບ້ານໄປ ເຂົາເຈົ້າບໍ່ໄດ້ກິນ ເຂົາເຈົ້າວ່າກະຄຶດຢາກຢູ່ເດ້ ດີເດ້ວ່າຊັ້ນ. ພໍດີນ້ຳເຜິ້ງກັບອ້າຍໂບເພິ່ນຊື້ມາ ໂອ້ ດີລະ. ປ້າວ່າກະຫຼຽວພວກເຈົ້າຊື້ມາບໍ່ ພວກຂ້ອຍບໍ່ໄດ້ຊື້ມາ. ໂອ້ ນ້ຳເຜິ້ງເພິ່ນວ່າເຫັນປ້າກັບລຸງມາ ຄືຊິຢາກ ກະເລີຍວ່າຊື້ມາໃຫ້ປ້າຄຳ ອັນນ່າ ເຮັດໃຫ້ເພິ່ນກິນວ່າຊັ້ນ. ນ້ຳເຜິ້ງວ່າ ມາກິນນຳກັນແລ້ວລະ. ອອກມາກະຊິມີຫຼາຍຢ່າງຫຼາຍອັນເນາະ ມີຜັກ ມີໝາກຄໍ້ ເພິ່ນກະບ່າຍໝາກຄໍ້ນຳ ກິນເຄື່ອງອັນນ່າ ຊ້ອນເດ້ເນາະ. ໂອເຄ ມາກິນເຂົ້ານຳກັນແຊບໆເດີ. ຜັກກະເຕັມໜ້າໂຕະເນາະ ແນວຄົນບໍ່ມັກຜັກປານໃດ. ໄຂ່ແຜ່ນກະແຊບ ເພິ່ນວ່າຫຍ້ຳກອບດີ ລູກເພິ່ນກະມັກ ບາດເມືອເອົາເມືອນຳ ເພິ່ນວ່າ ແຊບໆນຳກັນເດີ. ມາເດີ ມາເດີ. ກິນເຂົ້າທ່ຽງ.